ມັນຊິບໍ່ມີອີກນະ. ແລ້ວທ່ານເຊື່ອບໍ່ວ່າຈະບໍ່ມີການເລືອກປະຕິບັດ? ຄົນເຈົ້າຄົນຂ້ອຍ, ຄົນເຈົ້າລະລອດ, ຄົນຂ້ອຍລະຖືກ ຈັ່ງຊີ້ນະ. ເຂົາຮ້ອງວ່າແມ່ນຫຍັງເກາະ? ທຳນອງສຸພາສິດເຂົາເຈົ້າຮ້ອງວ່າ ຊ້າງລອດມອດຄາ ເຂົ້າໃຈບໍ່? ໂຕຊ້າງໂຕບັກໃຫຍ່ເພິ່ນໄປລອດປ່ອງໄດ້ ແຕ່ວ່າໂຕມົດໂຕນ້ອຍໆເພິ່ນບໍ່ສາມາດລອດປ່ອງໄດ້. ຈັກໜ່ອຍມັນກໍຊິຖືກຄົນຄະລືຫາວ່າ ເອົ້າ ການປາບປາມສໍ້ລາດບັງຫຼວງຢູ່ປະເທດລາວນີ້ນະ ມັນຊິບໍ່ຄືກັນກັບການຂາຍຜ້າເອົາໜ້າລອດນີ້ບໍນະ? ສະບາຍດີ ອ້າຍອຸ່ນແກ້ວ. ສະບາຍດີແຮມ ເປັນຈັ່ງໃດ? ຢູ່ດີມີແຮງ? ມີຫຍັງຊິມາເລົ່າ? ມີຫຍັງຊິມາເວົ້າມື້ນີ້ນະ? ມື້ນີ້ມີກະແສຂ່າວການປາບປາມສໍ້ລາດບັງຫຼວງຂອງລັດຖະບານລາວເນາະ ຊິມາລົມນຳອ້າຍ. ທີ່ໄປທີ່ມາເປັນຈັ່ງໃດເລື່ອງນີ້? ບັດນີ້ມາເບິ່ງບັນດາທ່ານ ກ່ອນຊິມາເວົ້າທີ່ໄປທີ່ມາ ເບື້ອງໜ້າເບື້ອງຫຼັງມັນເປັນຈັ່ງໃດນີ້? ເອົາ ເຈົ້າເຄີຍນຳສະເໜີຂ່າວຫວ່າງສອງສາມມື້ຫຼັງ ເປັນຈັ່ງໃດແຮມ? ລອງເລົ່າໃຫ້ທ່ານຜູ້ຊົມໄດ້ຟັງແບບຫຍໍ້ໆເບິ່ງດູ ເປັນຈັ່ງໃດ? ຫວ່າງຕົ້ນເດືອນກໍລະກົດເນາະ ອັນທີ່ຜ່ານມານີ້ແຫຼະ ສານປະຊາຊົນນະຄອນຫຼວງລາຍງານວ່າ ມີການດຳເນີນຄະດີກັບພັກພວກທີ່ສໍ້ລາດບັງຫຼວງເນາະ 18 ຄົນ, ໜຶ່ງໃນນັ້ນກໍເປັນຄົນໄທໜຶ່ງຄົນ ຖືກດຳເນີນຄະດີໃນລັດວິສາຫະກິດໄຟຟ້າລາວ ໄປສໍ້ລາດບັງຫຼວງໃນລັດວິສາຫະກິດໄຟຟ້າລາວນີ້ແຫຼະ. ກະມີການຖືກຈຳຄຸກຕະຫຼອດຊີວິດ, ບາງຄົນກະຖືກຈຳຄຸກ 2 ຫາ 12 ປີ. ແລ້ວກະມີການປັບໃໝຕາມກົດໝາຍ. ກະມາເບິ່ງນີ້ເນາະວ່າ ສັງຄົມເຫັນຂ່າວແບບນີ້ ສັງຄົມເຫັນລັດຖະບານປາບປາມແບບນີ້ນີ້ ທຸກຄົນກະເຫັນດີຫັ້ນແຫຼະ. ແຕ່ຄຳຖາມກໍຍັງມີຢູ່ວ່າ ເອົ້າ ຄືວ່າມີແຕ່ 18 ຄົນຫັ້ນບໍ? ບໍ່ມີຜູ້ອື່ນໄດ້ບໍຫັ້ນນະ? ມັນເປັນການລະເວັ້ນບໍ? ບ່ອນໃດອ່ອນລະແທງ, ບ່ອນໃດແຂງລະເວັ້ນ, ມັນເປັນຈັ່ງຊັ້ນບໍ? ເຂົາເຈົ້າກໍຕັ້ງຄຳຖາມມາແບບນີ້ຫັ້ນນະ. ມາເບິ່ງຫັ້ນນະ ຄືທີ່ຜ່ານມານີ້ກໍມີການລາຍງານຕະຫຼອດຕົວະ ຢູ່ໃນກອງປະຊຸມສະພານີ້ ຈົນເມື່ອຍຟັງຊັ້ນເຖາະ ເວົ້າເລື່ອງວ່າງົບປະມານຮົ່ວໄຫຼເທົ່ານີ້ຕື້ ເທົ່ານັ້ນຕື້ຫັ້ນນະ. ແຕ່ວ່າຄືວ່າຈັບບໍ່ໄດ້ຈັກຄົນ ແຕ່ວ່າຄືວ່າບໍ່ສາມາດວ່າຍຶດຂອງກາງ ຍຶດເງິນທີ່ຖືກສໍ້ໂກງໄປຫັ້ນ ໄດ້ເຕັມສ່ວນຫັ້ນ. ເຂົາເຈົ້າກໍຕັ້ງຄຳຖາມແບບນີ້ຢູ່ຫັ້ນນະແຮມ. ກ່ຽວກັບເລື່ອງນະ ເຈົ້າເຫັນວ່າຈັ່ງໃດນີ້ ໂຕນີ້ນະ? ຂ້ອຍກໍເຫັນວ່າ ທີ່ລັດຖະບານລາວເພິ່ນແບບວ່າມີການປາບປາມໃນຊ່ວງນີ້ ແລະ ເປີດເຜີຍຕໍ່ສາທາລະນະຊົນນີ້ເນາະ ກະຄິດວ່າມັນເປັນການເຮັດພາບລັກໃນເວທີສາກົນເນາະ. ການດຳເນີນຄະດີສໍ້ລາດບັງຫຼວງ ຈະຊ່ອຍສ້າງຄວາມເຊື່ອໝັ້ນໃຫ້ປະຊາຊົນໄດ້ ແລ້ວກະນັກລົງທຶນ ແລ້ວກະອົງການການເງິນລະຫວ່າງປະເທດ ເພາະວ່າລາວນີ້ຍັງເປັນໜີ້ສິນມະຫາສານວ່າຊັ້ນຊະ. ສ່ວນໜຶ່ງກໍອາດຈະແມ່ນແຮງກົດດັນຈາກໜີ້ສິນຕ່າງປະເທດນີ້ແຫຼະ. ລາວມີພາລະໜີ້ສິນຫຼາຍ ທີ່ເຄີຍລາຍງານໄປນີ້ສູງເຖິງ 4 ຕື້ໂດລາສະຫະລັດພຸ້ນເນາະ. ອັນນີ້ສະເພາະແຕ່ລັດວິສາຫະກິດໄຟຟ້າລາວເດ້ ອັນ 4 ຕື້ໂດລາເນ່ຍ. ແຕ່ວ່າໂຕຈິງນີ້ມັນມີຫຼາຍກວ່ານັ້ນ 10 ປາຍຕື້ພຸ້ນ ໃນໂຕຈິງຫັ້ນນະ. ບັດນີ້ມາເບິ່ງວ່າ ກໍແນ່ນອນລະ ເວລາຊິໄປຢືມເງິນໝູ່ ໝູ່ກໍຕ້ອງຖາມເນາະ ເຈົ້າຊິບໍລິຫານເງິນໄດ້ບໍ່? ແມ່ນບໍ່ລະ? ຄືໄດ້ຂ່າວວ່າເຈົ້ານີ້ຄືວ່າມີບັນຫາເລື່ອງເງິນຮົ່ວໄຫຼ ຄວາມບໍ່ໂປ່ງໃສ ຂ້ອຍຊິກ້າໃຫ້ເຈົ້າຢືມບໍ່? ຈັ່ງຊີ້ນະ ເຂົາກໍຊິວ່າຈັ່ງຊີ້ຫັ້ນແຫຼະ ຜູ້ທີ່ຈະໃຫ້ເງິນກູ້. ແນ່ນອນລະ ລັດຖະບານກໍຕ້ອງເຮັດ ເພື່ອວ່າຊິໃຫ້ໝູ່ເຊື່ອຖືເດ້. ເພິ່ນກໍຕ້ອງເຮັດໃຫ້ ສະແດງໃຫ້ເຫັນວ່າການບໍລິຫານງົບປະມານນີ້ ມັນຕ້ອງມີຄວາມໂປ່ງໃສຫຼາຍຂຶ້ນ. ຕ້ອງເຮັດໃຫ້ໝູ່ເຫັນ ເວົ້າຈັ່ງຊັ້ນ. ແມ່ນ. ບັດນີ້ມາເບິ່ງບັດນີ້ວ່າ ກໍລະນີປາບປາມສໍ້ລາດບັງຫຼວງ ໂດຍສະເພາະເອົາຜິດເຈົ້າໜ້າທີ່ລັດນີ້ ມີປະເທດໃດເຮັດກ່ອນໝູ່? ຢູ່ພາຍໃນປະເທດລາວເດ້ ບໍ່ເວົ້າຊະ ຢູ່ເພື່ອນບ້ານປະເທດລາວນີ້ນະ. ມີຈີນເນາະ ແລ້ວກະຫວຽດນາມ. ສອງປະເທດນີ້. ສັງເກດເຫັນບໍ່ ຂ່າວຢູ່ຈີນຢູ່ຫວຽດນາມນີ້ ລັດຖະມົນຕີ ຫຼືວ່າເຈົ້າໜ້າທີ່ລະດັບສູງ ເຂົາກໍຈັບຍັດໃສ່ຄຸກເລີຍ ມັນເປັນທຳນອງນັ້ນ. ກໍແນ່ນອນແຫຼະ ມັນກໍເອີ້ນສຽງຮືຮາມາ. ແຕ່ອີກທຳນອງໜຶ່ງກໍມີຄົນຕັ້ງຂໍ້ສັງເກດວ່າ ເອົ້າ ເປັນການໄປກຳຈັດຄູ່ແຂ່ງທາງດ້ານການເມືອງບໍ່ຫັ້ນນະ ບໍ່ວ່າຈະເປັນຜູ້ນຳຈີນ ບໍ່ວ່າຈະເປັນຜູ້ນຳຫວຽດນາມ ແມ້ກະທັ່ງຜູ້ນຳລາວເອງ ມັນກໍມີຄົນຕັ້ງຂໍ້ສົງໄສແບບນີ້ຫັ້ນນະ. ແຕ່ວ່າໃນໂຕຈິງຫັ້ນ ມັນຊິເປັນແນວໃດ ກະບໍ່ມີໃຜຮູ້ດອກໂຕນີ້ນະ. ອັນນີ້ຄົນຕັ້ງຂໍ້ສັງເກດຂຶ້ນມາ. ບັດນີ້ມາເບິ່ງວ່າ ການປາບປາມສໍ້ລາດບັງຫຼວງນີ້ນະ ສ່ວນໃຫຍ່ນີ້ ສັງເກດເຫັນບໍ່ບັນດາທ່ານວ່າ ຄັນຖ້າວ່າຈີນຂະຫຍັບ ຫວຽດນາມຂະຫຍັບ ລາວຈະຂະຫຍັບຕາມ. ສັງເກດເຫັນບໍ່? ຄືທ່ານ ສີຈິ້ນຜິງ ຜູ້ນຳຈີນຈັ່ງຊີ້ ມາເປັນຜູ້ນຳສູງສຸດສະໄໝທີສາມຊີ້ ກໍເລີ່ມມີການປາບປາມການສໍ້ລາດບັງຫຼວງ. ແມ້ກະທັ່ງສະໄໝທຳອິດ ເພິ່ນກໍເຮັດແບບນັ້ນ ເພື່ອໃຫ້ເຮັດຫຍັງ? ສ້າງຄວາມເຊື່ອໝັ້ນໃນບັນດາພະນັກງານລັດຖະກອນ. ບັດນີ້ລາວກໍຄືກັນ ບັດນີ້ ສັງເກດເຫັນບໍ່ບັດນີ້ ວ່າໃນເວລາທີ່ວ່າທ່ານ ທອງລຸນ ສີສຸລິດ ຂຶ້ນມາເປັນຜູ້ນຳສູງສຸດໃນສະໄໝທີສອງ ສະໄໝທີໜຶ່ງເພິ່ນກໍເປັນຜ່ານໄປແລ້ວ ສະໄໝທີສອງນີ້ ເອົ້າ ຄັນບໍ່ມີຜົນງານຫຍັງນີ້ ໝູ່ກໍຊິເວົ້າເດ້ເນາະ. ອ້າວ ຄືວ່າບໍ່ມີຜົນງານຫຍັງ ເຈົ້າຊິຢູ່ໄປສະໄໝສອງຢູ່ຊື່ໆບໍ? ມັນກໍຊິເປັນຈັ່ງຊີ້. ແນ່ນອນລະ ເພິ່ນກໍຕ້ອງເຮັດອັນໃດໜຶ່ງ ເພື່ອໃຫ້ຄົນເຫັນ ເພື່ອໃຫ້ເປັນຜົນງານແກ່ສັງຄົມ. ແຕ່ວ່າເນື້ອຫາ ເນື້ອໃນໃນການສອບສວນ ສືບສວນຄະດີ ການດຳເນີນຄະດີຜູ້ທີ່ຕົກເປັນຜູ້ກ່າວຫາ ຕົກເປັນຜູ້ຕ້ອງຫາ ຂໍອະໄພ ວ່າສໍ້ລາດບັງຫຼວງຫັ້ນ ມັນຊິເປັນຈັ່ງໃດ? ມັນກໍເປັນອີກເລື່ອງໜຶ່ງ ກະເປັນການດຳເນີນຄະດີແບບລາວ ເປັນການດຳເນີນຄະດີແບບຈີນ ແລ້ວກະເປັນການດຳເນີນຄະດີແບບຫວຽດນາມຫັ້ນນະ. ມັນອາດຈະຂັດຕໍ່ສາຍຕາປະເທດອື່ນ ອັນນີ້ກໍບໍ່ວ່າກັນ ແຕ່ຢ່າງໜ້ອຍກໍເຫັນວ່າ ເອີ ຂ້ອຍໄດ້ເຮັດ ມັນກໍສ້າງຄວາມເຊື່ອໝັ້ນໃຫ້ຕື່ມຫັ້ນນະ. ມັນເປັນຈັ່ງຊີ້. ບັດນີ້ອັນດັບຄວາມໂປ່ງໃສ ອັນດັບການສໍ້ລາດບັງຫຼວງຂອງລາວຢູ່ໃນອັນດັບທີເທົ່າໃດແຮມ? ເຈົ້າຈື່ໄດ້ບໍ່? 109 ຈາກທັງໝົດ 182 ປະເທດເນາະ ຕາມທີ່ອົງການສາກົນສໍ້ລາດບັງຫຼວງເພິ່ນລາຍງານນະເນາະ. ອົງການຄວາມໂປ່ງໃສສາກົນເພິ່ນລາຍງານ. 180 ປະເທດທົ່ວໂລກ ປະເທດລາວຢູ່ໃນອັນດັບທີ 109. ແຕ່ກ່ອນໜ້ານີ້ມັນກໍມີ ຄືວ່າປະເທດລາວນີ້ຢູ່ໃນອັນດັບທີ່ຫຼາຍກວ່ານີ້ບໍ? ຄັນຖ້າທຽບໃສ່ຕົວເກົ່າ ກໍຖືວ່າອັນດັບນີ້ມັນດີຂຶ້ນກ່ອນເກົ່າໜ້ອຍໜຶ່ງ. ບັດນີ້ມາເບິ່ງວ່າ ກໍລະນີການປາບປາມການສໍ້ລາດບັງຫຼວງນີ້ ເຈົ້າຈື່ໄດ້ບໍ່? ມັນເປັນທຳນອງຄືກັນກັບການປາບປາມການຕັດໄມ້ໃນສະໄໝທີ່ທ່ານ ທອງລຸນ ສີສຸລິດ ຂຶ້ນມາດຳລົງຕຳແໜ່ງເປັນນາຍົກລັດຖະມົນຕີໃນປີ 2015 ບໍ? ແລ້ວເພິ່ນກໍອອກຄຳສັ່ງເລກທີ 15 ທຸກໆຄົນກໍຈື່ໄດ້ບັນດາທ່ານ ເຫັນບໍ່ລະ? ໃນເວລານັ້ນກໍໄດ້ຮັບສຽງຕອບຮັບຈາກສັງຄົມເດ້ເວີຍ ໃນການປາບປາມສະກັດກັ້ນການຕັດໄມ້ ການສົ່ງອອກໄມ້ແບບບໍ່ຖືກບໍ່ຕ້ອງຕາມກົດໝອກກົດໝາຍນະ. ຄຳຖາມກໍຄື ປັດຈຸບັນນີ້ມີການສົ່ງອອກໄມ້ ລັກລອບສົ່ງອອກໄມ້ບໍ່ແຮມ ທ່ານຜູ້ຊົມ? ມີ ຍັງມີຢູ່ປັດຈຸບັນນີ້ ທີ່ຜ່ານມານີ້ ກໍຄືວ່າເຮັດບໍ່ຕໍ່ເນື່ອງເນາະ ມັນເຂັ້ມງວດຕັ້ງແຕ່ຊ່ວງແລກ ຖ້າມັນຂາດການຕິດຕາມ ຫຼືວ່າການບັງຄັບໃຊ້ກົດໝາຍມັນບໍ່ຕໍ່ເນື່ອງນີ້ ມັນກໍສາມາດເກີດຂຶ້ນໄດ້ອີກ. ແລ້ວກະ ສະນັ້ນສິ່ງທີ່ສຳຄັນເນາະ ກໍຄືການດຳເນີນຄະດີຢ່າງຕໍ່ເນື່ອງນີ້ແຫຼະ. ມາເບິ່ງໂຕເລື່ອງໄມ້ ເອົາກັບຄືນໄປເລື່ອງໄມ້ກ່ອນ ກັບຄືນໄປເລື່ອງໄມ້ ກໍຄືວ່າ ປັດຈຸບັນນີ້ເນຍ ຍັງມີຢູ່ແມ່ນບໍ່ລະ? ເຫັນລົດໄມ້ຂວ້ຳກໍມີ ຢູ່ລາວກໍມີ ເຫັນລົດໄມ້ໄປຂວ້ຳ ຢູ່ຫວຽດນາມກໍມີ ໄມ້ມາຈາກໃສ? ກໍໄມ້ມາຈາກປະເທດລາວ. ມັນກໍປາກົດເປັນຂ່າວທາງສື່ສັງຄົມອອນລາຍຢູ່ຫວຽດນາມກໍດັງບໍ່ແມ່ນງ່າຍໃດ໋ ໄມ້ລາວ ບໍ່ສະເພາະແຕ່ດັງຢູ່ປະເທດລາວຫັ້ນນະ. ແລ້ວບັດນີ້ມາເບິ່ງຢູ່ບ່ອນວ່າ ຕອນນີ້ນະ ກໍແນ່ນອນລະ ຄຳສັ່ງເລກທີ 15 ຂອງນາຍົກລັດຖະມົນຕີ ວ່າດ້ວຍການສັ່ງຫ້າມການສົ່ງອອກໄມ້ທ່ອນນະ ທຸກຄົນເກືອບຈະລືມໄປລະ ວ່າມັນມີຫຼືບໍ່ ເຫັນບໍ່? ວ່າມັນຍັງມີຜົນບັງຄັບໃຊ້ຢູ່ຫຼືບໍ່ ເຫັນບໍ່? ກັບເຂົ້າມາ ການປາບປາມການສໍ້ລາດບັງຫຼວງເນຍ ເຂົາເຈົ້າກໍຊິອຸປະມາອຸປະໄມຄືກັນວ່າ ມັນກໍຊິບໍ່ຄືກັນນີ້ບໍ? ເລີ່ມດີແຕ່ທີແລກຫັ້ນນະ ແຕ່ທຸກຄົນກໍຕ້ອງການຢາກໃຫ້ເຫັນມັນມີຄວາມຕໍ່ເນື່ອງໄປ. ມັນວັດກັນໄດ້ງ່າຍໆ ບັນດາທ່ານ ຂໍອະໄພ ໂຕຊີ້ວັດ ວັດກັນໄດ້ງ່າຍໆ ວັດກັນໄດ້ຢູ່ບ່ອນໃດ? ອ້າວ ໂຕຊີ້ວັດທຳອິດນີ້ນະ ໄດ້ຮັບສຽງຕອບຮັບຈາກສັງຄົມແລ້ວວ່າ ຈັບໄດ້ 18 ຄົນ ດຳເນີນຄະດີ ບົ່ງຊື່ຄັກແນ່ ບົ່ງຊື່ຈົບເຈືອວ່າແມ່ນໃຜ. ອັນນີ້ຖືວ່າເປັນຂີດໝາຍອັນດີ. ແຕ່ໃນຕໍ່ໜ້າເດ ມັນຊິມີອີກບໍ່? ຜູ້ທີ່ຖືກຈັບ ຜູ້ທີ່ຖືກດຳເນີນຄະດີນະ ເຫັນບໍ່? ແລ້ວເງິນທີ່ຍຶດໄດ້ຈາກການປາບປາມສໍ້ລາດບັງຫຼວງເນຍ ມັນຫຼາຍຂຶ້ນບໍ່? ຖ້າທຽບໃສ່ກ່ອນໜ້ານີ້. ເອົາ ຍົກຕົວຢ່າງກ່ອນໜ້ານີ້ນີ້ ຍຶດມາໄດ້ ຮິບມາໄດ້ນີ້ປະມານ 10 ຕື້ຊີ້ຊະ. ແຕ່ຕອນນີ້ເນຍ ອີກ 4 ປີທາງໜ້ານີ້ ຍຶດມາໄດ້ປະມານ 200 ຕື້ ຫຼືວ່າປະມານ 1,000 ຕື້ ຈາກການສໍ້ລາດບັງຫຼວງ ຖືວ່າເປັນໂຕຊີ້ວັດທີ່ດີຫັ້ນນະ. ແຕ່ຄວາມໝາຍກໍຄືເດ ມັນຊິຕໍ່ເນື່ອງບໍ່ໂຕນີ້ນະ? ປະຊາຊົນນີ້ເພິ່ນກະ ຫຼາຍຄົນກະສະໜັບສະໜູນເດ້ ໃນການປາບປາມໃຫ້ຕໍ່ເນື່ອງນີ້ອ້າຍ ເພາະວ່າການສໍ້ລາດບັງຫຼວງນີ້ມັນກະສ້າງຜົນຄວາມເສຍຫາຍຕໍ່ປະເທດຫຼາຍເນາະ. ແຕ່ສິ່ງປະຊາຊົນຄາດຫວັງກໍຄືການດຳເນີນຄະດີຢ່າງໂປ່ງໃສນີ້ແຫຼະອ້າຍ ແລະ ບັງຄັບໃຊ້ກົດໝາຍທຸກຄົນຢ່າງເທົ່າທຽມໂດຍບໍ່ເລືອກປະຕິບັດເນາະ ໂຕນີ້. ເພາະທີ່ຜ່ານມາມັນມີການເລືອກປະຕິບັດ ອັນນີ້ຂ້ອຍຄິດວ່າເນາະ ເພາະວ່າມັນຍັງ ຄິດວ່າຍັງມີອີກຫຼາຍ ການສໍ້ລາດບັງຫຼວງນີ້ ເພາະຊາວລາວເພິ່ນກໍ ຈາກສຳພາດມາ ຊາວລາວເພິ່ນກໍວ່າມັນມີອີກຫຼາຍ ແຕ່ວ່າເລືອກປະຕິບັດ. ເຫັນບໍ່? ອັນນີ້ແຫຼະຈຶ່ງຄ່ອຍວ່າ ຄຳຖາມສຳລັບທ່ານຜູ້ຊົມກໍຄື ທ່ານເຊື່ອບໍ່ວ່າຈະຈັບໄດ້ພຽງແຕ່ 18 ຄົນ ຫຼືວ່າມີພຽງແຕ່ 18 ຄົນ ມັນຊິບໍ່ມີອີກນະ? ແລ້ວທ່ານເຊື່ອບໍ່ວ່າຈະບໍ່ມີການເລືອກປະຕິບັດ? ຄົນເຈົ້າຄົນຂ້ອຍ ຄົນເຈົ້າລະລອດ ຄົນຂ້ອຍລະຖືກ ຈັ່ງຊີ້ນະ. ເຂົາຮ້ອງວ່າແມ່ນຫຍັງເກາະ ທຳນອງສຸພາສິດ ເຂົາເຈົ້າຮ້ອງວ່າ ຊ້າງລອດ ມອດຄາ ເຂົ້າໃຈບໍ່? ໂຕຊ້າງໂຕບັກໃຫຍ່ເພິ່ນໄປລອດປ່ອງໄດ້ ແຕ່ວ່າໂຕມົດໂຕນ້ອຍໆເພິ່ນບໍ່ສາມາດລອດປ່ອງໄດ້ນະ. ມັນເປັນທຳນອງທີ່ວ່າ ຈັບໄດ້ແຕ່ປາຊິວປາສ້ອຍບໍ ປາບຶກປາເລີມ ຫຼືວ່າພໍ່ປາບຶກປາເລີມ ພະຍານາກພຸ້ນ ບໍ່ສາມາດຈັບໄດ້ບໍ ຫັ້ນເດ. ຈັກໜ່ອຍມັນກໍຊິຖືກຄົນຄະລືຫາວ່າ ເອົ້າ ການປາບປາມສໍ້ລາດບັງຫຼວງຢູ່ປະເທດລາວນີ້ນະ ມັນຊິບໍ່ຄືກັນກັບການຂາຍຜ້າເອົາໜ້າລອດນີ້ບໍ ຫັ້ນນະ. ແຕ່ກໍຫວັງແຕ່ວ່າມັນຊິມີຄວາມຕໍ່ເນື່ອງ ບັນດາທ່ານແຮມ ເຈົ້າວ່າແນວໃດ? ປະຊາຊົນສ່ວນໜຶ່ງນີ້ເພິ່ນກະຢາກໃຫ້ມີການປາບປາມສໍ້ລາດບັງຫຼວງນີ້ຢ່າງຕໍ່ເນື່ອງເນາະ ໂດຍທີ່ເຮັດແບບບໍ່ເລືອກປະຕິບັດ ແລ້ວກໍບໍ່ເຮັດພຽງແຕ່ວ່າໃນຊ່ວງແລກເຂັ້ມງວດ ພຽງແຕ່ຊ່ວງແລກເທົ່ານັ້ນ. ຖ້າມັນຂາດການຕິດຕາມ ຫຼືວ່າ ການບັງຄັບໃຊ້ກົດໝາຍມັນບໍ່ສະໝ່ຳສະເໝີນີ້ເນາະ ມັນກໍອາດຊິກັບເກີດຂຶ້ນອີກ ແຕ່ມັນກໍບໍ່ໄດ້ມີການກວດສອບວ່າຊັ້ນຊະ ມັນກໍອາດຊິເກີດຂຶ້ນ ແຕ່ກໍບໍ່ໄດ້ມີການກວດສອບ ຢ່າງທີ່ວ່າ ບໍ່ຄວນເລືອກປະຕິບັດ ຄວນເຮັດຢ່າງຕໍ່ເນື່ອງ ແລະ ໂປ່ງໃສເນາະ ໂຕນີ້. ສິ່ງສຳຄັນກໍຄືວ່າ ມາເບິ່ງນີ້ນະ ສັງເກດເຫັນບໍ່ວ່າ ຜູ້ຄົນທີ່ໃຊ້ສື່ສັງຄົມອອນລາຍຢູ່ປະເທດລາວນີ້ນະ ຄັນຖ້າວ່າເຂົາເຈົ້າສາມາດໃຊ້ສື່ສັງຄົມອອນລາຍໄດ້ຢ່າງເປັນອິດສະຫຼະໃນການກວດສອບເລື່ອງຄວາມໂປ່ງໃສນະ ມັນຊິເປັນກົນໄກໜຶ່ງທີ່ມີປະສິດທິພາບທີ່ສຸດໃນການກວດສອບການສໍ້ລາດບັງຫຼວງ. ແຕ່ສຳຄັນກໍຄືວ່າ ລັດຖະບານນີ້ຊິກ້າເປີດໃຫ້ປະຊາຊົນກວດສອບໄດ້ຢ່າງເປັນອິດສະຫຼະບໍ່? ເພາະວ່າຄັນປ່ອຍໃຫ້ປະຊາຊົນກວດສອບຫຼາຍນີ້ ມັນກໍຊິບໍ່ດີຕໍ່ລັດຖະບານຫັ້ນແຫຼ້ວ ເພາະວ່າປະຊາຊົນຊິມາກວດສອບໂຕເອງຫຼາຍເດ້ ຄວາມຜິດພາດມັນຊິເກີດຂຶ້ນຫັ້ນນະ. ບັນຫາສຳຄັນມັນຢູ່ທີ່ ຄັນຖ້າວ່າລັດຖະບານເປີດໃຫ້ປະຊາຊົນມີສ່ວນຮ່ວມນຳນີ້ ແຮ່ງຈະມີປະສິດທິພາບຈັ່ງຊີ້. ແຕ່ຂະໜາດຫວ່າງທີ່ເພິ່ນດຳເນີນຄະດີນີ້ ມັນກໍມີເຈົ້າໜ້າທີ່ລັດລະດັບສູງເດ້ ເຈົ້າໜ້າທີ່ກວດກາພຸ້ນເດ້ ຖືກດຳເນີນຄະດີໄອ້ໂຕນີ້. ທັງທີ່ເຮັດເອງກະສໍ້ລາດບັງຫຼວງເອງເນາະ ໂຕນີ້. ທີ່ຜ່ານມາກໍໄດ້ຍິນຂ່າວຢູ່ວ່າ ແຕ່ຂະໜາດໃຫຍ່ກ່ອນເຈົ້າໜ້າທີ່ກວດກາຫັ້ນນະ ໄປພົວພັນເລື່ອງການສໍ້ລາດບັງຫຼວງ ກໍຍັງບໍ່ຖືກຈັບຈັ່ງຊີ້ນະ. ມັນກໍມີໂຕໃຫຍ່ໆເດ້ ເອົາເງິນຈາກທະນາຄານກາງ ໄປດຳເນີນໂຄງການໂດຍທີ່ວ່າບໍ່ໄດ້ຜ່ານສະພາແຫ່ງຊາດອີ່ຫຍັງ ມັນກໍມີຖົມເທໄປ ແລ້ວເອົາເງິນທີ່ເຫຼືອຫັ້ນກັບຄືນມາບໍ່ໄດ້ ຫຼາຍຕື້ໂດລາ. ໃນປັດຈຸບັນນີ້ມັນກໍຍັງຄ້າງຄາຢູ່ເດ້ ກໍບໍ່ເຫັນວ່າຊິໄປກວດສອບອີ່ຫຍັງ ກໍບໍ່ເຫັນວ່າຊິໄປດຳເນີນຄະດີອີ່ຫຍັງຕໍ່ເຈົ້າໜ້າທີ່ລະດັບສູງທີ່ໄປກະທຳແບບນັ້ນຫັ້ນນະ. ມັນກໍມີຕົວຢ່າງເດ້ ທີ່ນຳສະເໜີທີ່ຜ່ານມານີ້ ກໍບໍ່ຂໍເອີ່ຍຊື່ວ່າຊະວ່າແມ່ນໃຜຫັ້ນນະ ທີ່ວ່າໄປອັນນັ້ນນະ ສັ່ງໃຫ້ທະນາຄານເອົາເງິນອອກຫັ້ນ ໄປດຳເນີນໂຄງການຂອງໂຕເອງຫັ້ນນະ ມັນກໍເກີດຂຶ້ນ ເຫັນປະຈັກແລ້ວຫັ້ນນະ ແຕ່ກໍຍັງບໍ່ມີການຈັບກຸມກັນຊັ້ນຕໍ່ໄປ. ສະຫຼຸບງ່າຍໆກໍຄືວ່າ ກໍຕ້ອງຟັງເບິ່ງວ່າຄວາມຕໍ່ເນື່ອງນີ້ ມັນຊິມີຫຼາຍມີໜ້ອຍຂະໜາດໃດ ໃນການດຳເນີນການປາບປາມການສໍ້ລາດບັງຫຼວງໃນປະເທດລາວນີ້. ສຳລັບມື້ນີ້ພວກເຮົາສອງຄົນລາໄປກ່ອນ ພົບກັນໃໝ່. ສະບາຍດີ. ສະບາຍດີ.